ຢ່າເບິ່ງແມ່ນ້ຳຕອນກາງຄືນ ຖ້າບໍ່ຢາກເຫັນສິ່ງທີ່ຢູ່ໃຕ້ນ້ຳ. ຄືນໜຶ່ງ ຫຼັງຈາກຝົນຕົກໜັກຫຼາຍມື້, ນ້ຳໃນແມ່ນ້ຳເລີ່ມຂຶ້ນສູງ. ກາງຄືນມືດຫຼາຍ, ບໍ່ມີແສງຈັນ, ມີພຽງສຽງນ້ຳໄຫຼຊ້າໆ. ຊາຍຄົນໜຶ່ງກຳລັງນັ່ງຢູ່ເຮືອ, ຢູ່ໆ ລາວກໍໄດ້ຍິນສຽງ ຕູມ! ສະບາຍດີທຸກຄົນ, ມື້ນີ້ຂ້ອຍຈະເລົ່າຕອນຕໍ່ຈາກມື້ວານນີ້. ມື້ນີ້ມີຊື່ວ່າ ເງົາດຳໃຕ້ສາຍນ້ຳ. ກ່ອນອື່ນໝົດ, ມື້ວານນີ້ຂ້ອຍໄດ້ເລົ່າເລື່ອງປາໃຫຍ່ທີ່ຊາວບ້ານໄດ້ ແລະ ຫຼັງຈາກຄລິບນັ້ນອອກໄປ, ມີຄົນມາຄອມເມັນວ່າ ຂ້ອຍຫົວໂບລານຫຼາຍ, ດຽວນີ້ສະໄໝໃດແລ້ວ? ອີກຄົນໜຶ່ງກັບຄອມເມັນວ່າ ມັກຫຼາຍເດີ້, ເລົ່າຕໍ່ແດ່, ຟັງແລ້ວນອນຫຼັບສະໜິດເລີຍ. ໂອ້ ຂອບໃຈຫຼາຍໆເດີ້. ແຕ່ຄືນນີ້ຂ້ອຍຢາກໃຫ້ເຈົ້າຟັງອີກຕອນໜຶ່ງ ແລະ ຄັ້ງນີ້ບາງທີຟັງຈົບແລ້ວອາດຈະບໍ່ກ້ານອນຄົນດຽວອີກເລີຍ. ເພາະມັນຄືເລື່ອງໜຶ່ງທີ່ຊາວບ້ານເກົ່າໆເຄີຍເຕືອນກັນວ່າ ຢ່າເບິ່ງແມ່ນ້ຳຕອນກາງຄືນ ຖ້າບໍ່ຢາກເຫັນສິ່ງທີ່ຢູ່ໃຕ້ນ້ຳ. ຄືນໜຶ່ງ ຫຼັງຈາກຝົນຕົກໜັກຫຼາຍມື້, ໃນແມ່ນ້ຳເລີ່ມຂຶ້ນສູງ, ກາງຄືນມືດຫຼາຍ, ບໍ່ມີແສງຈັນ, ມີພຽງສຽງນ້ຳໄຫຼຊ້າໆ. ຊາຍຄົນໜຶ່ງກຳລັງນັ່ງຢູ່ໃນເຮືອ. ຢູ່ໆ ລາວກໍໄດ້ຍິນສຽງດັງ ຕູມ! ລາວຫັນໄປເບິ່ງ, ບໍ່ມີຫຍັງ. ອີກບໍ່ດົນ, ຕູມ! ຄັ້ງນີ້ນ້ຳຢູ່ຂ້າງເຮືອເລີ່ມເປັນວົງ, ເໝືອນກັບມີບາງຢ່າງກຳລັງລອຍຢູ່ຂ້າງລຸ່ມ. ລາວເລີ່ມຢ້ານ, ແຕ່ຈູ່ໆ ມີເງົາດຳຂະໜາດໃຫຍ່ຄ່ອຍໆເຄື່ອນຜ່ານຢູ່ໃຕ້ເຮືອ. ບໍ່ເຫັນຫົວ, ບໍ່ເຫັນຫາງ, ເຫັນພຽງແຕ່ເງົາສີດຳທີ່ຍາວຫາຍໄປໃນຄວາມມືດ. ແລ້ວສິ່ງທີ່ແປກກວ່ານັ້ນກໍເກີດຂຶ້ນ. ຈາກໃຕ້ນ້ຳ, ລາວໄດ້ຍິນສຽງຄ້າຍກັບສຽງຄົນຮ້ອງເພງ, ເບົາຫຼາຍ, ໄກຫຼາຍ, ແຕ່ມັນຊັດເຈນຈົນລາວຂົນລຸກ. ລາວຈຶ່ງຄິດວ່າ ຫຼືວ່າພາຍໃຕ້ແມ່ນ້ຳນີ້ອາດຈະມີບາງສິ່ງທີ່ພວກເຮົາມອງບໍ່ເຫັນ. ບາງຄົນເອີ້ນມັນວ່າເມືອງບາດານ, ບາງຄົນກໍບອກວ່າເປັນພຽງນິທານຂອງຄົນສະໄໝກ່ອນ. ແຕ່ຖ້າມັນເປັນພຽງນິທານ, ເປັນຫຍັງຄົນຫາປາຫຼາຍຄົນຈຶ່ງບອກຄືກັນວ່າ ຕອນກາງຄືນ ຢ່າໄປຈອດເຮືອຢູ່ບ່ອນທີ່ນ້ຳນິ່ງເກີນໄປ, ເພາະບາງຄັ້ງຢູ່ທ່າມກາງຄວາມງຽບ, ເຮົາອາດຈະໄດ້ຍິນສຽງບາງຢ່າງຈາກໃຕ້ນ້ຳ, ສຽງທີ່ບໍ່ຄວນມີຢູ່ບ່ອນນັ້ນ. ແຕ່ບໍ່ຕ້ອງຢ້ານ, ຄືນນີ້ ຖ້າເຈົ້າກຳລັງນອນຟັງຢູ່, ປິດໄຟ, ວາງໂທລະສັບລົງ, ຫຼັບຕາຊ້າໆ, ຟັງສຽງລົມ, ຟັງສຽງຫາຍໃຈຂອງຕົວເອງ.